ອາການຄ້າງໂລໂກ້ຂອງ Tecno Spark Go 2024 ເນາະ. ໂຕນີ້ຄືເຮົາແກ້ເຄື່ອງແລ້ວເນາະ. ອັນນີ້ຄືແກ້ໄຂເອງໄດ້ເລີຍເນາະ ໂດຍທີ່ບໍ່ໄປຮ້ານກໍໄດ້ເນາະ ຖ້າວ່າມີຕໍລະບິດຫັນ ຫຼືວ່າໄຂຄວງຫັນເນາະ. ແຕ່ວ່າໂຕນີ້ເຮົາແກະອອກມາແລ້ວເນາະ. ວິທີແກະກໍໄປເບິ່ງຄລິບກ່ອນໜ້ານີ້ເນາະ ຫຼືວ່າຄລິບປ່ຽນຈໍກໍໄດ້ເນາະ ວິທີແກະຂອງມັນເນາະ. ໂຕນີ້ລະແມ່ນ ຖ້າວ່າເຮົາຊິກົດສາມປຸ່ມເນາະ ມັນຈະບໍ່ດັບເນາະ ກົດສາມປຸ່ມມັນຈະບໍ່ດັບລຸ້ນນີ້ເນາະ. ຖ້າວ່າເປັນຍີ່ຫໍ້ອື່ນລະມັນຈະດັບ ເຂົ້າໂໝດ Recovery ໄດ້ເນາະ. ດັບຢູ່ ແຕ່ວ່າມັນບໍ່ສາມາດເຂົ້າໂໝດ Recovery ໄດ້ເນາະ. ແຕ່ໂຕນີ້ມັນຈະໄດ້ຖອດແບັດເນາະ ກໍຄືໂຕນີ້ເຮົາຫັນອອກມາແລ້ວເນາະ. ໂຕນີ້ມາແກະແບັດໃຫ້ມັນດັບເນາະ. ຫຼັງຈາກນັ້ນແລ້ວກໍສົບໃສ່ຄືນເນາະ ແລ້ວກໍກົດປຸ່ມໂຕນີ້ເນາະ ປຸ່ມປິດເປີດນີ້ໜ້ອຍໜຶ່ງເນາະ ແລ້ວກໍກົດປຸ່ມມອນສຽງໂຕນີ້ເນາະ ກະໄວ້ເນາະ ໃຫ້ມັນເຂົ້າໂໝດ Recovery ໄດ້ເນາະ. ມາເບິ່ງກັນເລີຍເນາະ. ຢ້ຳວ່າຕ້ອງກົດໂຕນີ້ກ່ອນເນາະ ແລ້ວຈັ່ງມາກົດໂຕນີ້ນຳຫຼັງເນາະ ປະມານ 3 ວິເນາະ. ກົດໂຕນີ້ 3 ວິ ແລ້ວມາກົດໂຕນີ້ ແລ້ວປ່ອຍປຸ່ມປິດເປີດເນາະ. ເອົາມາເບິ່ງກັນເລີຍເນາະ. ໜຶ່ງ ສອງ ສາມ ເຮັດຈົນມັນໄດ້ເນາະ ມັນຂຶ້ນມາແລ້ວເນາະ ວ່າມັນຊິເຂົ້າບໍ່. ຖ້າມັນບໍ່ເຂົ້າກໍໂອເຄເນາະ ເຂົ້າເນາະ ເພາະວ່າໂຕນີ້ມັນບໍ່ມີປຸ່ມເນາະ ເຮົາບໍ່ໄດ້ໃສ່ປຸ່ມເນາະ ມັນກໍເລີຍຍາກແດ່ໜ້ອຍໜຶ່ງເນາະ. ຖ້າວ່າຜູ້ໃດຍັງບໍ່ຊຳນານກໍແມ່ນເຮັດໄປເລື້ອຍໆເນາະ ມັນຈະເຂົ້າໄດ້ເນາະ. ຫຼັງຈາກນັ້ນໃຫ້ມາເລື່ອນເນາະ ເລື່ອນຫາ Wipe Data Format Reset ເນາະ. ໂຕນີ້ເລື່ອນລົງມາເນາະ ເລື່ອນລົງມານີ້ເນາະ ນີ້. ຫຼັງຈາກນັ້ນກໍກົດປຸ່ມປິດເປີດນີ້ເນາະ ໃຫ້ມັນຄອນເຟີມ. ຫຼັງຈາກນັ້ນກໍເລື່ອນລົງມາຫາ Format Data Reset ນີ້ເນາະ. ຫຼັງຈາກນັ້ນລະກົດປຸ່ມປິດເປີດເນາະ ປຶບເຂົ້າໄປເນາະ. ໂຕນີ້ຈະໃຊ້ເວລາລໍຢູ່ດົນເຕີບເນາະ ມັນຈຶ່ງຂຶ້ນມາເນາະ. ມາຫຼັງແລ້ວມັນຂຶ້ນມາ ຫຼັງຈາກມັນຂຶ້ນມາກໍຣີບູດເລີຍເນາະ ຣີບູດ ກົດໂຕນີ້ ຕຶບ ໄປເລີຍເນາະ. ນີ້ ຫຼັງຈາກນັ້ນເຮົາກໍມີແຕ່ລໍເນາະ ລໍຖ້າມັນຂຶ້ນມາໃໝ່ ໂຕນີ້. ໃນຊ່ວງໄລຍະລໍນີ້ເນາະ ເຮົາຊິຢຸດຄລິບໄວ້ກ່ອນເນາະ ເພື່ອບໍ່ໃຫ້ຄລິບມັນຍາວເນາະ. ມັນຂຶ້ນມາແລ້ວເຮົາຈັ່ງໄປຕັ້ງຄ່າຕໍ່ເນາະ ເພື່ອບໍ່ໃຫ້ຄລິບມັນຍາວເນາະ. ຫຼັງຈາກເຮົາໃຊ້ເວລາລໍເນາະ ມັນຈະຂຶ້ນມາແບບນີ້ເນາະ. ຫຼັງຈາກນັ້ນ ອັນຜູ້ໃດທີ່ວ່າຢູ່ປະເທດໃດກໍເລືອກເອົາເນາະພາສາ, ແຕ່ວ່າເຮົາຢູ່ໂຊນປະເທດລາວ ເຮົາກໍຊິເລືອກພາສາລາວເນາະ. ນີ້ເນາະ ເຮົາເລືອກເປັນພາສາໄທເນາະ. ໂຕນີ້ແຫຼະແມ່ນມັນຕິດມິວເນາະ ເພາະວ່າເຄື່ອງລູກຄ້າມັນຕິດມິວຢູ່ແລ້ວເນາະ ເພາະວ່າມັນຕ້ອງມີມິວຢູ່ແລ້ວໃນເຄື່ອງເນາະ. ຫຼັງຈາກນັ້ນໃຫ້ໃສ່ລະຫັດ Wi-Fi ເຂົ້າໄປເນາະ ເພື່ອໃຫ້ມັນເຂົ້າໄປໄດ້ບໍ່ເນາະ. ໂຕນີ້ຖ້າມັນຕິດມິວ ເຮົາກໍຊິເຮັດຄລິບປົດມິວໃຫ້ເບິ່ງອີກເນາະ. ມາເບິ່ງກ່ອນວ່າລູກຄ້າອ່ານຈື່ລະຫັດບໍ່ເນາະ. ເພາະວ່າມັນຄ້າງໂລໂກ້ບາດນີ້ ລູກຄ້າປະໄວ້ດົນແລ້ວເນາະ ຢ້ານເຂົາລືມເນາະ. ມີແຕ່ລໍເນາະບາດນີ້. ໂຕນີ້ຈະໃຊ້ເວລາຢູ່ດົນພໍສົມຄວນເນາະ ສັງເກດເນາະ ມັນມີກາກະແຈເນາະ ຂຶ້ນມາເນາະ. ແຕ່ວ່າມັນເຂົ້າໄປແລ້ວ ມັນຊິມີລະຫັດໜ້າຈໍ ຫຼືວ່າຊິຕິດແຕ່ມິວເນາະ ມາລຸ້ນນຳກັນເນາະ. ໂຕນີ້ມັນໃຊ້ເວລາດົນເຕີບເນາະ. ຫຼັງຈາກເຮົາລໍພໍສົມຄວນເນາະ ມັນຂຶ້ນມາແບບນີ້ ເຮົາກໍກົດໃສ່ວ່າບໍ່ຄັດລອກເນາະ ຫຼືວ່າໄມ່ຄັດລອກເນາະ. ລອງເບິ່ງຕໍ່ໄປເນາະ ວ່າຊິຕິດລະຫັດໜ້າຈໍ ຫຼືຕິດມິວຢ່າງດຽວເນາະ. ຖ້າຕິດມິວແມ່ນໄດ້ປົດມິວກ່ອນເນາະ ຈັ່ງສາມາດໄປໄດ້ເນາະ. ຖ້າວ່າຕິດລະຫັດໜ້າຈໍ ໄປຖາມລະຫັດໜ້າຈໍນຳລູກຄ້າມາໃສ່ກໍຖືວ່າໄດ້ເນາະ. ໂຕນີ້ມັນໃຫ້ກົດຂ້າມເນາະ ຂ້າມໄປເລີຍເນາະ. ຂຶ້ນກາກະແຈຢູ່ ແຕ່ວ່າໃຫ້ກົດຂ້າມເນາະ ໄປໄດ້ເລີຍເນາະ. ຖືວ່າໂຊກດີໄປເນາະ ໂຊກດີໄປໂຕນີ້ ບໍ່ຕິດຫຍັງເລີຍເນາະ. ລະຫັດໜ້າຈໍກໍບໍ່ຕິດ ແລ້ວກະອັນນັ້ນກໍບໍ່ຕິດເນາະ ມິວກໍບໍ່ຕິດເນາະ. ໂຕນີ້ຈະໃຊ້ເວລາບໍ່ດົນປານໃດເນາະ ໂຕນີ້ກົດຂ້າມໄປເລີຍເນາະ. ຫຼັງຈາກນັ້ນມັນກໍຊິເຂົ້າໜ້າຫຼັກໄດ້ເລີຍເນາະ ມີເນາະ ຊິປະມານນີ້ ນີ້ເນາະ. ໂທລະສັບຜູ້ໃດທີ່ຄ້າງໂລໂກ້ກໍສາມາດເຮັດເອງໄດ້ເລີຍເນາະ. ຖ້າວ່າເຮັດບໍ່ໄດ້ກໍເຂົ້າມາທາງຮ້ານເຮັດໃຫ້ເນາະ. ຄາກໍບໍ່ແພງເນາະ ປະມານ 20-30 ພັນນີ້ກໍໄດ້ແລ້ວເນາະ ຈະບໍ່ແພງເຮັດອັນນີ້ເນາະ. ລ້າງຮຽບຮ້ອຍເນາະ ແຕ່ຖ້າວ່າບໍ່ຕິດມິວເນາະ ຖ້າວ່າຕິດມິວແລ້ວປົດລະຫັດ ມັນຈະໃຊ້ ປົດຜ່ານຄອມກໍແພງໜ້ອຍໜຶ່ງເນາະ ປະມານແສນເນາະ ຫຼັກແສນເນາະ. ໂຕນີ້ກໍຂອບໃຈຫຼາຍໆເນາະ ທີ່ເບິ່ງຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນເຂົ້າມາໄດ້ເນາະ ທີ່ທ່ານຕິດບັນຫາເນາະ. ຖ້າວ່າເຮົາມີເຄື່ອງດີໆ ແລ້ວເຮົາກໍຊິມາແນະນຳເນາະ. ຢ່າລືມກົດຕິດຕາມໄວ້ເນາະ.